ບໍ່ເຈັບກໍມີຢູ່ ທາງແມ່ລິນ ແລ້ວກໍແມ່ພິມນະ ກະພ້ອມຊິສົມທົບກັນຫັ້ນແຫຼະ ເຖິງວ່າຊິບໍ່ຫຼາຍ ເຮົາກໍສົມທົບກັນເທື່ອລະເລັກເທື່ອລະນ້ອຍ ບາງທີກໍຊິໄດ້ຫັ້ນແຫຼະ ໄມ້ ຊຳໄມ້ ຊຳສັງກະສີ ພີ່ນ້ອງນະ. ແມ່ນເດັກນ້ອຍ ຜູ້ໃຫຍ່ກໍຕົກຄືກັນຢູ່ຫັ້ນ. ຜູ້ໃຫຍ່ກໍຕົກແຫຼະ. ໂດຍ. ໃຜຕົກ? ນ້ອງເອງ. ນ້ອງຊິມນີ້? ໂດຍ. ອັນນີ້ກະຂອງແມ່ລິນ ລາວໂອນເງິນມາໃຫ້ 500 ບາດ ກະຊື້ໝີ່ໃຫ້ນ້ອງເພິ່ນ ແລ້ວກະຊື້ຜັກໂລໜຶ່ງ ແລ້ວກະຊື້ເຄື່ອງໃຫ້ນ້ອງເດີມນຳ ແລ້ວກະຊິແຈ້ງນຳຄລິບນ້ອງເດີມຫັ້ນລະວ່າມີຫຍັງແດ່ ພີ່ນ້ອງເນາະ. ກໍປະມານນີ້ ມີແຕ່ ຂອບບຸນຂອບຄຸນຫຼາຍໆເດີແມ່ເດີ ແມ່ລິນ ຢູ່ຝັ່ງໄທ ທີ່ເມດຕາສົງສານລູກຊິມ ທີ່ຊື້ມາມ່າໃຫ້ລູກຊິມ. ຂໍໃຫ້ແມ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກໍຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ກໍມາຫານ້ອງຊິມພີ່ນ້ອງເນາະ ເພາະວ່າມີເລື່ອງຢາກລົມນຳພີ່ນ້ອງເນາະ ເລື່ອງບ້ານຂອງນ້ອງຊິມແຫຼະພີ່ນ້ອງເນາະ. ບໍ່ຮູ້ວ່າເຮົາຊິເຮັດແນວໃດນະ ເພາະວ່າມີຜູ້ໃຫຍ່ໃຈດີໃຫ້ໄປຖາມວ່າມີຫຍັງແດ່ແລ້ວ ແລະ ຂາດອີ່ຫຍັງແດ່ພີ່ນ້ອງເນາະ. ເຮົາກະຊິໄປລົມນຳນ້ອງຊິມພີ່ນ້ອງເນາະ ແຕ່ວ່າເຫັນນ້ອງຊິມເພິ່ນກຳລັງເສຍຫຍ້າພີ່ນ້ອງເນາະ ນີ້ ອະນາໄມເດີ່ນຢູ່ພີ່ນ້ອງ ກໍເລີຍມາເວົ້າມາຈານຳກັນ ໂອ້ລົມກັນວ່າຮອດໃສຮອດໃສແລ້ວ ມີຜູ້ໃຫຍ່ໃຈດີເພິ່ນຊ່ອຍຮອດໃສແລ້ວ. ຕອນນີ້ກໍຂອງທີມງານເຮົາຫັ້ນແຫຼະ ໄປຊື້ກັບເບົາລີແຕ່ກ່ອນເນາະ ມາເຮັດອັນນີ້ພີ່ນ້ອງເນາະ ແຕ່ວ່າເຮົາກໍຊິມາຖາມຕໍ່ເລື່ອງອັນນີ້ແຫຼະ ມີຫຍັງແດ່ ບາງທີກະທາງຜູ້ໃຫຍ່ໃຈດີ ທາງເບົາຕູນກໍມີ ແຕ່ວ່າລໍຖ້າເບົາຕູນກ່ອນວ່າຈັ່ງໃດພີ່ນ້ອງເນາະ. ແຕ່ວ່າທາງເຮົາກໍມີແດ່ສ່ວນໜຶ່ງແລ້ວພີ່ນ້ອງເນາະ ຜູ້ໃຫຍ່ເພິ່ນໃຫ້ໄປຖາມພີ່ນ້ອງເນາະ ປະມານນີ້. ແຕ່ວ່າໄປທັກທາຍສະບາຍດີນ້ອງຊິມເພິ່ນກ່ອນພີ່ນ້ອງເນາະ. ສະບາຍດີເດີນ້ອງຊິມເດີ. ໂດຍ ສະບາຍດີອ້າຍເຈັບ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທ ຝັ່ງລາວ ແລະວ່າຕ່າງປະເທດກໍສະບາຍດີ. ເຮັດຫຍັງຢູ່? ກຳລັງເສຍຫຍ້າ. ເສຍຫຍ້າເນາະ. ໂດຍ. ໂອເຄ ອ້າຍກໍບໍ່ມີຫຍັງ ແຕ່ຢາກມາເລົ່າເລື່ອງບ້ານຂອງນ້ອງຊິມນີ້ແຫຼະ. ຮອດໃສແລ້ວ ເບົາຕູນລາວວ່າຈັ່ງໃດ? ລາວວ່າບັດແລ້ວເນາະ ເຮືອນບ້ານດອງສາລີ ລາວວ່າຖ້າເບິ່ງກ່ອນ. ມີທຶນແລ້ວບໍ່? ທາງຜູ້ໃຫຍ່ເພິ່ນໄດ້ເວົ້າບໍ່? ມີເທົ່ານີ້ເທົ່ານີ້ ໄດ້ເວົ້າແລ້ວບໍ່? ບໍ່. ບໍ່ໄດ້ເວົ້າ. ບໍ່. ເຮັດຈັ່ງໃດບາດນີ້? ແຕ່ວ່າທາງເຮົາກໍມີ ບໍ່ຕ້ອງຢ້ານວ່າຊິມີແຕ່ຜູ້ໃຫຍ່ທາງເບົາຕູນຝ່າຍດຽວພີ່ນ້ອງເນາະ. ເບົາເຈັບກໍມີຢູ່ ທາງແມ່ລິນ ແລ້ວກໍແມ່ພິມນະ ກໍພ້ອມຊິສົມທົບກັນຫັ້ນແຫຼະ ເຖິງວ່າຊິບໍ່ຫຼາຍ ເຮົາກໍສົມທົບກັນເທື່ອລະເລັກເທື່ອລະນ້ອຍ ບາງທີກໍຊິໄດ້ຫັ້ນແຫຼະ ໄມ້ຊຳໄມ້ຊຳສັງກະສີພີ່ນ້ອງເນາະ. ແຕ່ວ່າລໍຖ້າເບົາຕູນນີ້ແຫຼະ. ໂດຍ. ເພິ່ນຊິວ່າຈັ່ງໃດ ມີທຶນເທົ່າໃດ ເພາະວ່າເຮົາຕ້ອງຮູ້ເດ້ພີ່ນ້ອງເນາະ ວ່າຮູ້ເທົ່ານີ້ເທົ່ານີ້ ແຕ່ວ່າເບົາຕູນບໍ່ທັນມີວ່າຊັ້ນ. ໂດຍ. ບໍ່ທັນມີເງິນເລີຍ. ບໍ່. ກໍຄິດວ່າມີແຫຼະ ຄິດວ່າຊິສັ່ງໄມ້ສັ່ງຕອກຮຽບຮ້ອຍແລ້ວ. ເລື່ອງໄມ້ທີ່ເບົາເຈັບໃຫ້ນ້ອງຊິມໄດ້ຖາມ ກໍມີຢູ່ເນາະ ທຶນຂອງແມ່ພິມຫັ້ນແຫຼະ ແຕ່ວ່າເລີ່ມມື້ໃດ ເຮົາຊິບອກໃຫ້ແມ່ລິນຮູ້ພີ່ນ້ອງເນາະ ກັບແມ່ພິມພີ່ນ້ອງ ວ່າຍັງບໍ່ພໍເທົ່ານີ້ເທົ່ານີ້ ບາງທີກໍຊິສົມທົບເລື່ອງສັງກະສີແດ່ ໄມ້ເສັ້ນແດ່ ກໍປະມານນັ້ນ. ພີ່ນ້ອງ ຍາມເຊົ້າເນາະ ອາກາດຍາມເຊົ້າປະມານນີ້ພີ່ນ້ອງ. ເພາະວ່າມື້ວານກະອ້າຍໂຕນມາເອົາໄມ້ໃຫ້ຊ່າງແດງ ເຮັດເຮືອນ ເຮັດບ້ານໃຫ້ນ້ອງສາລີເຮືອນຄົວ ສາລີ ມີແຕ່ລໍຖ້າວ່າຊັ້ນຊະ ໂດຍ ລໍຖ້າ ມີແຕ່ວ່າຢາກໃຫ້ນ້ອງຄູ່ບ່າວເຈັບກໍມາແຈ້ງຂ່າວດີຄືກັນພີ່ນ້ອງເນາະ ມີທຶນຢູ່ພີ່ນ້ອງ ໃຫ້ນ້ອງຊິມນີ້ແຫຼະ ທຳບ້ານໃຫ້ນ້ອງຊິມ ແຕ່ກໍບໍ່ຮູ້ວ່າມີເທົ່າໃດນະ ແຕ່ວ່າຜູ້ໃຫຍ່ກໍບອກວ່າບໍ່ຖິ້ມບໍ່ປະຫັ້ນແຫຼະ ເຮົາກໍຊິຊ່ອຍກັນ ທັງແມ່ລິນກັບແມ່ພິມ ປະມານນີ້ພີ່ນ້ອງນະ ໂດຍ ມີແຕ່ວ່າໃຫ້ນ້ອງຊິມພັກກ່ອນໜ້ອຍໜຶ່ງ ຊິເອົາ ມີແນວມາຝາກພີ່ນ້ອງເນາະ ໄປ ໄປນີ້ແຫຼະ ໄປຢູ່ນີ້ກ່ອນພີ່ນ້ອງເນາະ ວ່າຈັກໜ້ອຍກໍນ້ອງເພິ່ນມາເຮັດຕໍ່ພີ່ນ້ອງເນາະ ເຮົາກໍບໍ່ມີຫຍັງຫຼາຍ ໄປຂຶ້ນເຮືອນກ່ອນພີ່ນ້ອງ ຂຶ້ນເຮືອນໄປ ໂຕຍ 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 ເຮືອນກ່ອນ FC ນີ້ກໍໄດ້ ເຮືອນຊານບ້ານຊ່ອງຄືເກົ່າ ຍັງນີ້ ແບບນີ້ເບິດ ຢູ່ສາດເລີຍ ນ້ອງນີ້ບໍ່ມັກໃສ່ເສື້ອເນາະ ມາໃຫ້ເຂົ້າກ່ອງເດີບາດນີ້ ຍິນບໍ່? ປູສາດບາດນີ້ ນີ້ ສາດກັບ ໂອ້ ຮູ້ສຶກວ່າສຽວໆນະ ຢຽບຫັ້ນ ມັນເກົ່າເດ້ພີ່ນ້ອງ ເກົ່າເບິດແລ້ວ ຈັກຊິຫັກມື້ໃດກໍບໍ່ຮູ້ພີ່ນ້ອງເນາະ. ບ່ອນຈຸຂີ້ໄຟກໍໝົດ ຫັກໝົດແລ້ວ ຫັກເລີຍ ຫັກ ໂອ້ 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 ບາດທັນຕຳ ບາດທັນຕຳແຈ່ວກໍມັນອັນນັ້ນ ມັນບໍ່ໄດ້ ມັນຕ້ອງຜົງ ໂອ້ ນີ້ບ່ອນນີ້ແຮ່ງຄັກ ມື້ວານກະບ່າວເຈັບກະຊື້ເຂົ້າມາໃຫ້ນ້ອງຊິມພີ່ນ້ອງເນາະ ແລ້ວກະມີເລື່ອງຢາກເວົ້າອີກນ້ອງຊິມໜ້ອຍໜຶ່ງເນາະ ເລື່ອງເຂົ້ານີ້ ນ້ອງບໍ່ຕ້ອງຫ່ວງເນາະ ເບິດມື້ໃດກະແມ່ລິນກະຊິຊື້ໃຫ້ຢູ່ ແມ່ເພິ່ນວ່າ ຂໍແຕ່ບອກມາເນາະ ເພາະວ່າແມ່ເພິ່ນກະສົງສານນ້ອງຊິມພີ່ນ້ອງເນາະ ເລື່ອງເຮືອນເລື່ອງຊານກໍຊິຊ່ອຍ. ໂດຍ ຂໍຂອບໃຈຫຼາຍໆເດີແມ່ເດີ ທີ່ເມດຕາສົງສານ. ໂດຍ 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 ໂອເຄ ນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ຊື້ມາມ່າໃຫ້ນ້ອງຊິມ ແມ່ເພິ່ນບອກໃຫ້ຊື້ມາມ່າແມ່ ແມ່ເພິ່ນໂອນມາໃຫ້ເທົ່າໃດນະ ເບິ່ງກ່ອນພີ່ນ້ອງນະ. ແມ່ເພິ່ນໂອນເທົ່າໃດ 500 ບາດພີ່ນ້ອງເນາະ ເຮົາກະຊື້ໝີ່ ຊື້ຜັກໂລໜຶ່ງນີ້ ແລ້ວກະແບ່ງ ກະຈົ່ງໃຫ້ນ້ອງເດີມແດ່ ອັນນີ້ໂລໜຶ່ງ ແລ້ວກະນີ້ກະມາມ່າພີ່ນ້ອງ ໄວໆ ປະມານນີ້ພີ່ນ້ອງ. ກໍບໍ່ມີຫຍັງຫຼາຍ ມີແຕ່ວ່າມາຖາມເລື່ອງເຮືອນເລື່ອງຊານແຫຼະພີ່ນ້ອງ ມາເບິ່ງເຮືອນເລື່ອງຊານ. ທາງນີ້ກໍໂອເຄ ທາງນີ້ພີ່ນ້ອງນະ ເພາະວ່າເຮົາໄດ້ຊື້ໃໝ່ນະພີ່ນ້ອງ ກັບອ້າຍລີຫັ້ນແຫຼະນີ້ ແມ່ນເບິດແລ້ວ ເບິດແລ້ວ ແຕ່ວ່າທາງນີ້ນີ້ເປັນຕາຢ້ານພີ່ນ້ອງ ເພາະວ່າລາວກໍມີລູກນ້ອຍນະ ເຜີໆບໍ່ເບິ່ງເດັກນ້ອຍເຈັບຫຼາຍເທື່ອແລ້ວນີ້ ລູກລາວຫັ້ນລູກໃຫຍ່ຢູ່ ແຕ່ວ່າກໍເຈັບຫຼາຍເທື່ອແລ້ວພີ່ນ້ອງ ບາດນີ້ ລຸຕະຫຼອດເນາະ. ແມ່ນເດັກນ້ອຍ ຜູ້ໃຫຍ່ກໍຕົກຄືກັນຢູ່ຫັ້ນ. ຜູ້ໃຫຍ່ກໍຕົກແລ້ວ. ໂດຍ. ຜົວເຄີຍຕົກບໍ່? ບໍ່. ໃຜຕົກ? ນ້ອງເອງ. ນ້ອງຊິມນີ້? ໂດຍ. ຕອນຍັງບໍ່ທັນໄດ້ແປງເປັນຄັນໄດ ນ້ອງຕົກ. ອ່ະ ໄປນີ້ແຫຼະ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ຊີ້ນໝູນະບ່າວ ບໍ່ແມ່ນ ຊີ້ນໝູອັນນັ້ນ ບ່າວຕູນຊື້ມາມື້ວານ. ຊີ້ນໝູເນາະ. ໂດຍ. ໂອເຄຢູ່ຊັ້ນ ມີແນວກິນແນວຢາກ ກໍປະມານນີ້ພີ່ນ້ອງເນາະ. ຄິດວ່າແບບວ່າພ້ອມລະ ຄັນພ້ອມລະ ທາງເຮົາກໍມີຢູ່ພີ່ນ້ອງ ທາງເຮົາ ທາງບ່າວເຈັບຍັງມີຢູ່ ແມ່ເພິ່ນເວົ້າ ແລ້ວກໍຝາກເຖິງຜູ້ໃຫຍ່ໃຈບຸນທີ່ຊ່ອຍນຳບ່າວຕູນນະ ບໍ່ຕ້ອງຄິດວ່າມີຄົນດຽວຊິມາ ຄິດວ່າມີຄົນດຽວທີ່ຈະຊ່ອຍຫັ້ນນະ. ຝາກເຖິງຫັ້ນແຫຼະ ຜູ້ໃຫຍ່ໃຈບຸນ ບໍ່ຕ້ອງຢ້ານເນາະ ທາງບ່າວເຈັບກໍມີ ຜູ້ໃຫຍ່ໃຈດີເພິ່ນຊິຊ່ອຍນຳ ສົມທົບນຳ ເທື່ອລະເລັກເທື່ອລະນ້ອຍເນາະ ຫຼາຍໆຄົນມັນກໍຊິ ຄືຊິໄດ້ຢູ່ພີ່ນ້ອງເນາະ ສ່ຳປູພື້ນອັນນີ້ນັ້ນ ຄືຊິໄດ້ຢູ່ ສັງກະສີຫຍັງ ພີ່ນ້ອງເນາະ ປະມານນີ້. ອັນນີ້ກະຂອງແມ່ລິນ ລາວໂອນເງິນມາໃຫ້ 500 ບາດ ກະຊື້ໝີ່ໃຫ້ນ້ອງເພິ່ນ ແລ້ວກະຊື້ຜັກໂລໜຶ່ງ ແລ້ວກະຊື້ເຄື່ອງໃຫ້ນ້ອງເດີມນຳ ແລ້ວກະຊິແຈ້ງນຳຄລິບນ້ອງເດີມຫັ້ນແຫຼະວ່າມີຫຍັງແດ່ພີ່ນ້ອງເນາະ. ກະປະມານນີ້ ມີແຕ່ວ່າຢາກໃຫ້ນ້ອງຊິມຂອບອົກຂອບໃຈ ຂອບບຸນຂອບຄຸນແມ່ລິນທີ່ຊ່ອຍເຫຼືອ ນີ້ແຫຼະ ຊື້ເຄື່ອງຊື້ຂອງມາໃຫ້ນະ. ຂອບບຸນຂອບຄຸນຫຼາຍໆເດີແມ່ເດີ ແມ່ລິນ ຢູ່ຝັ່ງໄທ ທີ່ເມດຕາສົງສານລູກຊິມ ທີ່ຊື້ມາມ່າໃຫ້ລູກຊິມ. ຂໍໃຫ້ແມ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ໄປທາງໃດກໍຂໍໃຫ້ປອດໄພເດີແມ່ເດີ ສາທຸ. ໄດ້ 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 ແຕ່ວ່າເຮົາຊິເວົ້າກັນອີກເລື່ອງບ້ານກະສຳເລັດບ້ານນ້ອງສາລີກ່ອນພີ່ນ້ອງເນາະ ແລ້ວກໍຊິມາເວົ້າກັນອີກເທື່ອໜຶ່ງເນາະ. ມີແຕ່ມື້ນີ້ກະມາແຈ້ງຂ່າວດີໃຫ້ນ້ອງຊິມວ່າທາງບ່າວເຈັບກະມີຢູ່ພີ່ນ້ອງເນາະ ແຕ່ລໍຖ້າທາງບ່າວຕູນ ແລ້ວກະບາງທີກະຊິໃຫ້ຊ່າງແດງເພິ່ນເຮັດພີ່ນ້ອງເນາະ ເພາະວ່າອ້າຍເພິ່ນເຮັດຄັກຫັ້ນນະ ເຮົາກໍລໍຖ້າໄດ້ຢູ່ປະມານ 2 ທິດແມ່ນບໍ່? ໂດຍ. ປະມານ 2 ທິດໜ້າຈະແລ້ວເຮືອນຄົວຂອງນ້ອງສາລີພີ່ນ້ອງເນາະ. ເຮົາມາເວົ້າກັນອີກເທື່ອໜຶ່ງ ກໍສົມທົບກັບບ່າວຕູນພີ່ນ້ອງເນາະ ວ່າມີທາງບ່າວຕູນມີເທົ່າໃດ ທີ່ຈິງກໍນຳບ່າວຕູນກໍບໍ່ມີນະ. ໂດຍ. ບໍ່ທັນມີ ບໍ່ທັນມີເລີຍ ແຕ່ວ່ານຳບ່າວເຈັບນີ້ມີຢູ່ພີ່ນ້ອງເນາະ ຜູ້ໃຫຍ່ເຂົາບອກມາ ເພິ່ນວ່າກໍຊິຊ່ອຍຢູ່ດອກ ກໍປະມານນີ້ພີ່ນ້ອງເນາະ. ໂດຍ. ໂອເຄ ມີແຕ່ວ່າອ້າຍກໍຊິໄປຫານ້ອງເດີມກ່ອນພີ່ນ້ອງເນາະ. ໂດຍ. ໄປຫານ້ອງເດີມກ່ອນ ເວົ້າເລື່ອງຫ້ອງນ້ຳຕໍ່ພີ່ນ້ອງເນາະ. ໂອເຄ ກັບແລ້ວບັດນີ້. ໂດຍ. ໄປ ມີແຕ່ວ່າຄັນນ້ອງແລ້ວວຽກກໍໄປນັ່ງໄປຄຸຍຢູ່ຫັ້ນອີກ ໄປຊ່ອຍນ້ອງເດີມ ໂດຍ ວ່າມີຫຍັງພໍຊ່ອຍແດ່. ໂດຍ. ຊິມເພິ່ນກໍມາຊ່ອຍນະ ໄປຊ່ອຍຕະຫຼອດຫັ້ນແຫຼະ. ແມ່ນ ບໍ່ມີວຽກຫຍັງຊິເຮັດ. ໂດຍ ໂດຍ. ເພາະນ້ອງເດີມກໍບໍ່ມີໃຜ. ແມ່ນ ແມ່ນ ໂອເຄ ໄປ ຫາເມຍນີ້ ຖົງຢາງນີ້ ໃສ່ຄືນພີ່ນ້ອງເນາະ. ເຂົ້າເບິດມື້ໃດນີ້ບອກເດີ. ໂດຍ. ໂດຍ ໂດຍ ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ໄປຫານ້ອງເດີມກ່ອນພີ່ນ້ອງເນາະ. ຈັ່ງໃດກໍຂອບຄຸນຂອບຄຸນເນາະ ແມ່ພິມແມ່ລິນທີ່ໄວ້ວາງໃຈບ່າວເຈັບຕະຫຼອດ ໃຫ້ເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ແມ່ທັງສອງຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ ໄປທີ່ໃດກໍຂໍໃຫ້ໄປຮອດຈອດເຖິງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ອາຍຸໝັ້ນຂວັນຍືນ ຢ່າເຈັບຢ່າຈົນ ແລະກະໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປເດີ ແມ່ທັງສອງເດີເນາະ. ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີ ແລະ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບຕະຫຼອດມາເນາະ ພີ່ນ້ອງເນາະ. ໂອເຄ ມີແຕ່ວ່າພົບພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ບາຍບາຍພີ່ນ້ອງເນາະ.